ຍິ້ມໄດ້ ໜຶ່ງ ສອງ ສາມ ຍິ້ມ. ອັນເປລຍ. ສະບາຍດີຕອນເຊົ້າ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເດີ. ສະບາຍດີ. ເບິ່ງຢູ່ໃສ ຈັງຫວັດໃດ ຢ່າລືມຄອມເມັນບອກຂໍໄດ້ເດີ. ອາກາດໜາວບໍ່? ເບິ່ງແຕ່ເຊົ້າໆພຸ້ນແຫຼະ ໜາວບໍ່ໜາວ? ນາງ ສະບາຍດີກ້ອງແດ່ ຖ່າຍຄລິບຢູ່ເດີ. ສະບາຍດີ. ສາວນາງ ສາວນາງກັບສາວຫຼ້າ ຮຽນຈົບ ມ.7 ຍັງບໍ່ໄດ້ໄປຮຽນເທື່ອ. ວ່າຢາກໄປ ຢາກໄປເຮັດຫຍັງນາງ? ຢາກໄປເຮັດວຽກຢູ່ຝັ່ງໄທ. ແມ່ນວ່າຊັ້ນ. ນາງຫຼ້າ ຫຼ້າເອີຍ ຖ່າຍຄລິບຢູ່ເດີ. ສະບາຍດີເດີລູກ. ຕອນນີ້ເວລາ 7 ໂມງ 7 ໂມງປາຍ. ດຽວຈະໃຫ້ເບິ່ງຢູ່ນອກ ຍັງມືດເນາະ. ເບິ່ງພາບບັນຍາກາດຕອນເຊົ້າ. ໂອ້ໂຫ ເບິ່ງ ຢາກກິນຂະໜົມອະ. ລິງລິງ ຈະໄປຫຍັງ? ໄປໂຮງຮຽນ. ໄປໂຮງຮຽນ. ນຸ່ງແນວນັ້ນນະ ເອື້ອຍຄູບໍ່ວ່ານະ? ຄືບໍ່ນຸ່ງຊຸດນັກຮຽນ? ບໍ່ມີຕິ? ປ້າ ໜາວ ໜາວ ໜາວກໍນຸ່ງເສື້ອຊຸດນັກຮຽນທາງໃນ ແລ້ວກໍນຸ່ງຊຸດອຸ່ນທາງນອກ. ໄດ້ແລ້ວຂະໜົມ ກິນເຂົ້າແລ້ວ? ຍັງບໍ່ກິນເທື່ອ. ກິນເຂົ້າແມ່ 8 ໂມງແລ້ວ ບໍ່ໜຶ່ງຮອດ 8 ໂມງເຕັມ. ພຸ້ນ ນາງສົ້ມມາແລ້ວດູ. ຜູ້ໃດຊື້ລົດໃຫ້? ຫື? ກຳ ຈັນ. ເຖົ້າກຳ ເຖົ້າຈັນ. ເຖົ້າກຳ ເຖົ້າຈັນ ຄືຍາຍກັບຕາ ຄຸນຍາຍກັບຄຸນຕາ. ຍາຍຈັນຊື້ໃຫ້ ເງິນປ້ານີ້ແຫຼະໃຫ້. ໄປປະຈຳທີ່ເດີ. ເນາະ ນີ້ຫຼານໆຈະໄປໂຮງຮຽນ. ຈະເສັງອາທິດທີ່ໃດ? ອາທິດໜ້າ. ເສັງອາທິດໜ້າ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນໃຫ້ຂໍແດ່ເດີ. ຝາກເປັນກຳລັງໃຈໃຫ້ຂໍແດ່. ເບິ່ງຢູ່ໃສ ຈັງຫວັດໃດ ຢ່າລືມຄອມເມັນບອກຂໍແດ່ເດີ. ອັນນີ້ງານນ້ອງຊາຍ ກຳລັງກຽມແຕ່ງກິນຕອນເຊົ້າ. ພາບບັນຍາກາດກໍຈະເປັນປະມານນີ້. ດຽວກໍຈະຕ້ອງໄປຊ່ວຍງານ ບຶດໜຶ່ງແລ້ວໆ ແລ້ວກໍຈະແພັກ ແພັກ ແລ້ວກໍໄປຂຶ້ນໂຕະເນາະ. ໂຕະຢູ່ທາງໜ້າເຮືອນ ອັນນີ້ຢູ່ທາງຫຼັງເນາະທຸກຄົນ. ກິນເຂົ້າເຊົ້າ. ຍາດຕິພີ່ນ້ອງມາຊ່ວຍວຽກຕັ້ງແຕ່ຕອນເຊົ້າໆເນາະ ແລ້ວກະຮອດຕອນເຊົ້າປະມານ 5 ໂມງ 6 ໂມງ ຢາກກິນເຂົ້າກໍພາກັນກິນເຂົ້າເນາະ ແລ້ວກໍຈັດອາຫານຂຶ້ນໂຕະຂຶ້ນຕາມທີ່ເຫັນເລີຍ. ນີ້ອາຫານແພັກໃສ່ໂຕະ ຈະຊ່ວຍກັນ ບໍ່ວ່າຜູ້ຍິງຜູ້ຊາຍ ຜູ້ເລັກເດັກນ້ອຍກໍຊ່ວຍເນາະ. ແຕ່ວ່າມື້ນີ້ລິງລິງໄດ້ໄປໂຮງຮຽນເນາະ ມື້ທີ່ວ່າຖ່າຍຄລິບນີ້ ຄລິບນີ້ຈະເປັນຕົ້ນປີເນາະ ຄລິບທີ່ຍັງເປັນຊ່ວງທີ່ວ່າຍາມໜາວຢູ່ເນາະ ແຕ່ວ່າຄູອໍບໍ່ໄດ້ລົງ ບໍ່ໄດ້ຕັດຄລິບລົງ ກໍພໍດີນ້ອງຊາຍເນາະ ງານນ້ອງຊາຍເອົາໄຜ່ມາເຮືອນ. ນີ້ກໍນ້ອງຊາຍຜູ້ທີໜຶ່ງເນາະ ນ້ອງຊາຍຜູ້ທີໜຶ່ງ ຄູອໍ ແລ້ວກະນ້ອງຊາຍຜູ້ນີ້ ແລ້ວມີນ້ອງຊາຍອີກຜູ້ໜຶ່ງ ແລ້ວກະຍັງມີອີກນ້ອງຊາຍອີກຜູ້ໜຶ່ງ ຜູ້ທີ່ຄູອໍສົ່ງຮຽນຄົນສຸດທ້າຍເນາະ ຄົນທີ່ຄູອໍໄປສົ່ງ ຫາກະຖ່າຍຄລິບນຳລາວ ໄປສົ່ງລາວຢູ່ທີ່ຄິວລົດ ຄລິບທີ່ແລ້ວເນາະ. ແລ້ວກະມີນ້ອງສາວອີກຜູ້ໜຶ່ງ ຊຶ່ງເປັນແມ່ລິງລິງເນາະ ແລ້ວກະມີນ້ອງຊາຍຄົນສຸດທ້າຍເນາະ ນ້ອງຊາຍ ມີນ້ອງຊາຍສາມຄົນ ນ້ອງສາວໜຶ່ງ ແລ້ວກະຫຼານໜຶ່ງ ແລ້ວກະພໍ່ແມ່ເນາະ ເຂົາເຈົ້າຢູ່ເຮືອນ. ກໍບໍ່ມີຫໍບໍ່ມີເຮືອນເນາະ ຢູ່ແຕ່ຫໍພັກໂຮງຮຽນເນາະ ຫໍພັກຂອງລັດຖະບານທີ່ເຮັດຫໍພັກໃຫ້ຄູໂສດຢູ່ ກໍມີໂອກາດຢູ່ແຕ່ຫໍພັກເນາະ. ນີ້ກໍຈະເປັນງານເອົາໄຜ່ມາເຮືອນ ເຊິ່ງໃນຄລິບມັນຍາວໂພດ ກໍເລີຍຣີວິວເນາະ. ທຸກຄົນອາດຈະເບິ່ງວ່າ ເອະ ຄົນຄືວ່າໄວບອບແບບບອບແບບເນາະ ກໍຣີວິວໃຫ້ມັນສັ້ນລົງເນາະ ເພື່ອທີ່ວ່າວິດີໂອຈະບໍ່ຍາວ. ອັນນີ້ກໍນ້ອງໃພ້ ນ້ອງສະໃພ້ກັບນ້ອງຊາຍ ນ້ອງຊາຍບໍ່ເຄີຍແຕ່ງງານຈັກເທື່ອເນາະ ແລ້ວກະນ້ອງສະໃພ້ກໍເຄີຍເນາະ ມີລູກ ເຄີຍແຕ່ງງານແລ້ວມີລູກຜູ້ໜຶ່ງເນາະ ລູກຊາຍ ແຕ່ນ້ອງຊາຍຄູອໍຍັງເປັນຊາຍໂສດ ແລ້ວກະມາພົບຮັກກັບນ້ອງສະໃພ້ຜູ້ນີ້ ກໍເລີຍແຕ່ງງານເນາະ ມາຢູ່ບ້ານ ເອົາມາຢູ່ບ້ານຄູອໍ ແລ້ວກະບ້ານຂອງນ້ອງສະໃພ້ຈະຢູ່ແຂວງໄຊຍະບູລີ ເຊິ່ງຕິດກັບຝັ່ງໄທຄືກັນເນາະທຸກຄົນ. ແຕ່ວ່າຄູອໍບໍ່ເຄີຍໄປແຂວງໄຊຍະຈັກເທື່ອ. ເວລາທີ່ວ່າເຂົາເຈົ້າແຕ່ງດອງ ຫຼືວ່າແຕ່ງງານຫັ້ນ ຄູອໍກໍບໍ່ໄດ້ໄປເນາະ. ເຂົາເຈົ້າກໍເຮັດງານນ້ອຍໆ ເຂົາເຈົ້າກໍບໍ່ເຮັດງານໃຫຍ່ໂຕເນາະ ເພາະວ່າງົບເຮົາກໍນ້ອຍ. ແລ້ວກໍນີ້ກໍເປັນງານທີ່ວ່າເອົາສະໃພ້ມາເຮືອນ ເຊິ່ງພໍ່ແມ່ຝ່າຍຍິງ ຍາຕິຝ່າຍຍິງບໍ່ມີຜູ້ໃດມາເລີຍ ເພາະວ່າຖະໜົນຫົນທາງ ດ້ວຍຄວາມທີ່ວ່າເຂົາເຮັດດ່ວນເນາະ ຖະໜົນຫົນທາງກໍຍັງລຳບາກຫັ້ນນະທຸກຄົນເນາະ. ແລ້ວກະຍາຕິພີ່ນ້ອງທາງຝ່າຍຍິງບໍ່ມີຜູ້ໃດມາເນາະ ມີແຕ່ນ້ອງສະໃພ້ ແມ້ແຕ່ລູກຊາຍກໍບໍ່ໄດ້ມາເນາະ ເຊິ່ງເປັນງານດ່ວນ. ຄູອໍວ່າ ຄູອໍເກືອບຈະບໍ່ໄດ້ມາບ້ານເນາະ ເພາະວ່າເສັ້ນທາງກັບບ້ານຄູອໍນີ້ ຄູອໍມາບ້ານຍາມໃດນີ້ ຫົວໃຈບໍ່ຢູ່ກັບເນື້ອກັບຕົວເນາະ. ແຮງຄູອໍເປັນໂລກກັງວົນ ເປັນໂລກແພນິກ ເປັນໂລກຫົວໃຈອີກເນາະ. ມາບ້ານແຕ່ລະເທື່ອນີ້ ໂອ້ ອັນນີ້ກະຮອບເຈົ້າບ່າວເຈົ້າສາວແລ້ວໆເນາະ ແລ້ວກະຈັດຮອບທາງຝ່າຍຊາຍ. ອັນນີ້ເປັນພໍ່ເນາະ ພໍ່ຂອງພໍ່ ກັບອັນນີ້ເປັນແມ່ ອັນນີ້ນ້າສາວ ແລ້ວກະນີ້ນ້ອງຊາຍຜູ້ທີສອງເນາະ ນ້ອງຊາຍແທ້ໆຂອງຄູອໍນີ້ແຫຼະ ນ້ອງຊາຍຜູ້ທີສອງ. ແລ້ວກະນີ້ກະນ້ອງສະໃພ້ເນາະ ນ້ອງສະໃພ້ຜູ້ທີສອງ ແລ້ວກະຜູ້ນຸ່ງເສື້ອແດງກະເປັນຫຼານ ລູກຂອງນ້າສາວ ແລ້ວກະເປັນ ເຂົາຈະຟ້ອນລຳວົງຍາດທາງຝ່າຍຊາຍເນາະ. ຖ້າວ່າຍາດທາງຝ່າຍຍິງມາ ຫຼັງຈາກແລ້ວ ຟ້ອນລຳວົງຍາດທາງຝ່າຍຊາຍແລ້ວ ຈະຈັດຮອບໃຫ້ຍາດທາງຝ່າຍຊາຍເນາະ ທາງຝ່າຍຍິງເນາະ ກໍເວົ້າແລ້ວກໍລົງ. ຫຼັງຈາກເຈົ້າບ່າວເຈົ້າສາວຟ້ອນແລ້ວເນາະ ແລ້ວກະຈະມີຍາດທາງຝ່າຍຊາຍຟ້ອນກ່ອນ ແລ້ວກະເຂົາຈະຈັດຮອບໃຫ້ຍາດທາງຝ່າຍຍິງຟ້ອນ ແລ້ວຫຼັງຈາກນັ້ນກໍຈະເປັນຍາດຕາມລຳດັບເນາະທຸກຄົນ ແບບແຂກຜູ້ມາງານເນາະ ເຂົາເຈົ້າກໍຈະຈັດໃຫ້ຟ້ອນຕາມລຳດັບກັນໄປ ແບບຕໍ່ໄປນະ. ນ້ອງຊາຍຜູ້ນີ້ກໍແຕ່ງງານແລ້ວເນາະ ແຕ່ວ່າເພິ່ນວ່າຖ້າວ່າມີງົບເພິ່ນຈະຈັດງານອີກນະ. ອັນນີ້ຄູອໍເຊິ່ງເປັນລູກກົກ ແລ້ວກະນ້ອງຊາຍຄູອໍແຕ່ງງານ ເຂົາເຈົ້າກໍຂະມານະ ຂໍຂະມາຄູອໍ ເຊິ່ງຄູອໍຍັງບໍ່ໄດ້ແຕ່ງງານ. ນ້ອງຊາຍນ້ອງສາວແຕ່ງງານແລ້ວ ເຂົາເຈົ້າກໍມາຂໍຂະມາຄູອໍ ເຮັດຂັນຫ້າຂະມາຄູອໍເນາະ ເຊິ່ງຄູອໍເປັນເອື້ອຍກົກວ່າຊັ້ນຊະເນາະ. ແຕ່ວ່າຄູອໍຍັງບໍ່ໄດ້ສ້າງຄອບຄົວ ຍັງບໍ່ໄດ້ສ້າງຄອບຄົວ ເຂົາເຈົ້າກໍເລີຍຂະມາ ຂໍຂະມາຄູອໍເນາະ ກັບອີ່ແມ່. ຫຼັງຈາກນັ້ນພວກເຮົາກໍມາກິນເຂົ້າເນາະ ອັນນີ້ກໍເປັນອາຫານມື້ທ່ຽງເນາະ. ຄູອໍກໍມາຖ່າຍ ແລ້ວກະຄູອໍກໍດີໃຈເນາະ ທີ່ວ່າມື້ງານທ່ານ ຜອ ກໍມາເນາະ ທ່ານ ຜອ ສອງທ່ານມາຮ່ວມງານເນາະ ມາຮ່ວມງານນ້ອງສະໃພ້ກັບນ້ອງຊາຍ ນ້ອງຊາຍ ຖືວ່ານ້ອງຊາຍຜູ້ທີໜຶ່ງເນາະ. ຖ້ານ້ອງຊາຍອີກ ຜູ້ທີສອງ ຖ້າວ່າຈັດງານອີກກໍຈະມີອີກເນາະ. ນີ້ກໍເປັນທ່ານ ຜອ ຜູ້ທີ່ມານຳ ທ່ານ ຜອ ທ່ານ ຜອ ສອງທ່ານເນາະ ມາມື້ນີ້. ຂໍຂອບອົກຂອບໃຈເນາະ ຂອບໃຈຫຼາຍໆທີ່ມາຮ່ວມງານນ້ອງຊາຍຄູອໍເນາະ ແລ້ວກະແຂກຄົນທີ່ເຂົ້າມາຮ່ວມງານ ສ່ວນຫຼາຍກະບໍ່ໄດ້ເຮັດບັດເຊີນເນາະ ມີແຕ່ເລົ່າແບບເລົ່າເອົາຫັ້ນນະ. ຄຳວ່າເລົ່ານີ້ຄືແບບເຊີນ ແລ້ວກະໄປບອກຢູ່ຫໍຢູ່ເຮືອນ ແລ້ວກະບອກ ມີແຕ່ຍາດຕິພີ່ນ້ອງມາເນາະ. ອັນນີ້ຍັງເວົ້າບໍ່ໝົດເນາະ ຍັງຢູ່ຕ່າງຈັງຫວັດ ຫຼືວ່າຢູ່ຕ່າງແຂວງຕ່າງເມືອງ ສ່ວນຫຼາຍບໍ່ໄດ້ມາເນາະ ແບບງານກະທັນຫັນຫັ້ນນະເນາະ. ເຂົາເຈົ້າກໍເອົາວົງດົນຕີມາແບບນີ້ນະທຸກຄົນ. ກໍເອົາເງິນ 1,000 ຈອກໃຫ້ທ່ານ ຜອ ເນາະ ມາຢືນໃຫ້ກຳລັງໃຈທ່ານ ຜອ ຮ້ອງເພງ ໃຫ້ກຽດມາຂຶ້ນຮ້ອງເພງໃນງານນ້ອງຊາຍ. ຖ້າວ່າຈັດງານຢູ່ຝັ່ງລາວ ເພິ່ນກໍຈະມີແບບປະມານນີ້ເນາະ ງານເຂດນອກ ຫຼືວ່າງານເຂດຊົນນະບົດຫັ້ນນະ. ນີ້ກໍເປັນໝູ່ຂອງຄູອໍເນາະ ເປັນລຸ້ນນ້ອງ ແຕ່ວ່າເປັນໝູ່ຮັກໝູ່ແພງຂອງຄູອໍເນາະ. ເພິ່ນກໍເປັນສາວເນາະທຸກຄົນ ເພິ່ນກໍຍັງໂສດຢູ່ ແຕ່ບໍ່ຮູ້ດຽວນີ້ໂສດຫຼືບໍ່ໂສດເນາະ. ຕອນທີ່ມານຳຄູອໍ ເພິ່ນກໍໂສດວ່າຊັ້ນເນາະ ໂສດທັງໂສດເນາະ. ເພິ່ນກໍເປັນສາວໂສດ ຄູອໍກໍເປັນສາວໂສດເນາະ. ເພິ່ນກໍມາງານນ້ອງຊາຍວ່າຊັ້ນເນາະ ມາງານນ້ອງຊາຍຂອງເພື່ອນວ່າຊັ້ນຊະເນາະ. ແລ້ວກໍເພິ່ນເປັນລູກຮັກ ຊ່າງເປັນລູກຮັກລູກແພງຂອງພໍ່ກັບແມ່ຄູອໍເນາະ. ທຸກຄົນສັງເກດເຫັນພໍ່ຂອງຄູອໍບໍ່ ມີມືເບື້ອງດຽວເນາະ. ເມື່ອກີ້ຟ້ອນ ຄູອໍກໍລືມແນະນຳເນາະ ພໍ່ກໍມີມືແຕ່ເບື້ອງດຽວ. ອັນນີ້ກໍນ້ອງສາວຂອງພໍ່ເນາະ ເຫັນໜ້ອຍໜຶ່ງ. ອັນນີ້ກໍເປັນຍາດທາງແມ່ ເຕັມແຕ່ເພື່ອນຂອງພໍ່ແມ່ ແລ້ວກໍຍາດໆກັນທັງນັ້ນເນາະ. ທາງຫຼັງຫັ້ນກໍເປັນຫຼານຊາຍ ລູກຂອງລຸງ ນີ້ກໍພໍ່ ຄູອໍຈະຣີວິວເນາະ. ຫຼັງຈາກເຈົ້າບ່າວເຈົ້າສາວຟ້ອນ ແລ້ວກໍຍາດທາງຝ່າຍຍິງຝ່າຍຊາຍຟ້ອນ ແລ້ວກໍມີແຂກຄົນທີ່ມາງານກໍຟ້ອນ ໝູ່ຄູອໍກໍມັນມ່ວນຢ່າງເຕັມທີ່ເນາະ. ລຳວົງລາວແລ້ວກໍຈະມີເພງໄທເນາະ ທີ່ແບບຟ້ອນແບບມັນໆ ແລ້ວກໍເພງສາກົນຊີ້ນະ ເຮົາສາມາດເປີດໄດ້ທຸກເພງຫັ້ນນະເນາະທຸກຄົນ. ນອກຈາກເພງລາວ ເຮົາກໍເປີດເພງ ບໍ່ແມ່ນເປີດເນາະ ດີເຈເພິ່ນກໍຮ້ອງເພງສາກົນ ຫຼືວ່າເພງໄທ. ນອກຈາກເພງລາວ ແລ້ວກໍເພງໄທ ແລ້ວກໍສ່ວນຫຼາຍເຂົາເຈົ້າກໍຈະບໍ່ຄ່ອຍຮູ້ຮ້ອງ ສ່ວນຫຼາຍກໍຈະມີເພງ ຮ້ອງໄດ້ແຕ່ເພງລາວກັບເພງໄທເນາະ ຄົນລາວ. ແລ້ວກະເພງອັງກິດກະຮ້ອງສ່ວນໜ້ອຍເນາະ ຈະຮ້ອງເປັນຫັ້ນນະ. ຖ້າວ່າຢາກເຕັ້ນແບບເພງມັນແດນໆ ເຮົາກໍຕ້ອງເປີດເອົາເນາະ ແບບແດນ ຄູອໍກະໄດ້ແດນນຳເຂົາຈັກໜ້ອຍເນາະ. ສຳລັບຄລິບນີ້ກໍຈະມີການຟ້ອນລຳວົງ ຮີດຄອງການເອົາໃຜມາເຮືອນກໍຈະມີປະມານນີ້ເນາະ. ທຸກຄົນຄິດເຫັນແນວໃດເນາະ? ຄືທຸກຄົນໄດ້ເຫັນແບບໃນງານຢູ່ເຂດນອກ ເຂດຊົນນະບົດ ຖ້າໄດ້ມາແລ້ວກະຢ່າຕົກໃຈເນາະ ເອະ ທຳໄມເນາະ ຖ້າຝັ່ງໄທເພິ່ນເຫັນ ໂອ້ຍ ຂີ້ເຫຍື້ອຄືຫຼາຍແທ້ເນາະ. ອັນນີ້ຄືແບບຢູ່ຝັ່ງລາວເຮົາ ເວລາບຸນງານນີ້ ໂອ້ໂຫ ຂີ້ເຫຍື້ອ ຫຼືວ່າຂະຫຍະເນາະ ແບບເຂົາກໍຈະຖິ້ມລົງແບບຊະຊາຍກ່ອນເນາະ ຈະບໍ່ມີ ບາງງານກໍຈະມີຖັງຂີ້ເຫຍື້ອໄວ້ເກັບໃສ່ຂີ້ເຫຍື້ອ ແຕ່ກໍສ່ວນໜ້ອຍເນາະ ກໍຍັງ ສ່ວນຫຼາຍຍັງຖິ້ມຊະຊາຍ ແລ້ວແລ້ວງານແລ້ວເພິ່ນຈຶ່ງມາເກັບຂີ້ເຫຍື້ອ ເກັບຂະຫຍະເນາະ ແລ້ວກໍມ້ຽນປັດກວາດຈົນແລ້ວເນາະ. ສຳລັບຄລິບນີ້ ຄູອໍກໍຕ້ອງຈົບຄລິບໄວ້ສ່ຳນີ້ກ່ອນ. ບາຍບາຍ.